ດີເຈເງິນ 98 ອວດໃຊ້ຊີວິດທີ່ຫຼູຫຼາ, ເຄີຍມີຊັບສິນເປັນຮ້ອຍຕື້ດົງກ່ອນທີ່ຈະຖືກຈັບ. ເພຈຂ່າວຫວຽດນາມເນັດລາຍງານວັນທີ 14 ຕຸລາ 2025 ວ່າ ດີເຈເງິນ 98 ຖືກສັ່ງຟ້ອງ ແລະ ກັກຂັງຊົ່ວຄາວ ເນື່ອງຈາກການຄ້າຂາຍສິນຄ້າປອມປະເພດອາຫານເສີມ, ພາຍຫຼັງກວດສອບຫຼາຍກວ່າ 4 ເດືອນ. ເຈົ້າໜ້າທີ່ຕຳຫຼວດໄດ້ຄົ້ນພົບຮ່ອງຮອຍການກະທຳຜິດທີ່ຮ້າຍແຮງ, ສ້າງຄວາມເສຍຫາຍຕໍ່ສຸຂະພາບຂອງຜູ້ບໍລິໂພກ ດ້ວຍລາຍຮັບສູງເຖິງຫຼາຍຮ້ອຍຕື້ດົງ. ກ່ອນທີ່ຈະຕົກຢູ່ໃນກຳມືຂອງກົດໝາຍ, ເງິນ 98 ເຄີຍອວດຊີວິດກັບຜົວນັກຮ້ອງ ຫຼວງບັງກວງ ຕັ້ງແຕ່ລົດຊຸບເປີຄາລາຄາຫຼາຍຕື້ດົງ, ລວມໄປເຖິງອະສັງຫາລິມະຊັບຈຳນວນຫຼາຍ. ແຕ່ເບື້ອງຫຼັງຄວາມອວດລວຍດັ່ງກ່າວນັ້ນ ເກີດມີກະແສຖືກຕັ້ງຄຳຖາມຢ່າງຫຼວງຫຼາຍວ່າ ແຫຼ່ງລາຍຮັບທີ່ຫຼາກຫຼາຍຂອງນາງແມ່ນມີຄວາມເປັນມາແບບໃດ? ປີ 2022 ເງິນ 98 ໄດ້ເປີດເຜີຍການລົງທຶນດ້ານອະສັງຫາລິມະຊັບ ທີ່ນາງ ແລະ ຜົວຫຼວງບັງກວງ ໄດ້ວາງເງິນມັດຈຳ 21 ຕື້ດົງ ເພື່ອຊື້ດິນພ້ອມກັນເກົ້າຕອນ ໃນພື້ນທີ່ທີ່ມີທ່າແຮງໃນນະຄອນໂຮຈິມິນ, ພ້ອມທັງເອົາໃບຕາດິນໄປອວດຕາມສື່ສັງຄົມອອນລາຍ. ມາຮອດປີ 2023 ດີເຈສາວກໍໄດ້ອວດຫ້ອງເພັນເຮົາມູນຄ່າ 80 ຕື້ດົງ ທີ່ມີເຄື່ອງຕົບແຕ່ງພາຍໃນຫ້ອງຫຼູຫຼາ ແລະ ວິວທີ່ສວຍງາມທີ່ມີມູນຄ່າຫຼາຍລ້ານໂດລາສະຫະລັດ. ເງິນ 98 ເຄີຍຊື້ລົດຊຸບເປີຄາມາເຊຣາຕິ MC20 ຫຼັງຄາເປີດ ລາຄາປະມານ 22 ຕື້ດົງ ເປັນຂອງຂວັນວັນເກີດໃຫ້ຕົນເອງ. ນອກເໜືອຈາກລົດຫຼູຫຼາ ຍັງມີອັນອື່ນໆອີກເຊັ່ນ ເມີຊີເດສ AMG GLE 53 4MATIC Coupe ເຊິ່ງເຮັດໃຫ້ນາງກາຍເປັນສັນຍະລັກແຫ່ງຄວາມຟຸມເຟືອຍໃນວົງການດີເຈ. ປັດຈຸບັນ, ຫຼັງຈາກດີເຈເງິນຖືກຈັບ, ຕໍ່ມາ ຫຼວງບັງກວງ ຜູ້ເປັນຜົວຂອງດີເຈເງິນ 98 ກໍຖືກຕຳຫຼວດເອີ້ນມາໃຫ້ການ ເພື່ອຊີ້ແຈງບົດບາດຂອງລາວໃນກິດຈະກຳການຄ້າຕ່າງໆຂອງດີເຈເງິນ 98.